ແລ້ວໄປຖືອີ່ສັງໝາກແຍງກະແຍງຫັ້ນນະ. ແປ້ ຮະ? ຂ້ອຍເຫັນເສັ້ນເຂົ້າປຽກເລີຍ ຕຳໃຫ້ກິນດີກວ່າ. ເຂົ້າປຽກໃສ? ໃນຕູ້? ເອີ ໃນຕູ້. ຢາກແຮງ. ເອີ ຕຳໃຫ້ກິນແດ່ ຜູ້ຕຳແຊບນະ. ອ້າວ ຈັດໃຫ້ຊັ້ນນະ. ແມ່ບ້ານຂ້ອຍຢາກກໍຈັດໄປພີ່ນ້ອງ. ຕຳເຄື່ອງກ່ອນ ເຮົາຈະໃສ່ກາດຊອມລວກແລ້ວເນາະພີ່ນ້ອງເນາະ ແລ້ວກໍຈະມີເຫັດນາງຟ້າລວກແລ້ວ ແລ້ວກໍເສັ້ນເຂົ້າປຽກຕົ້ມຮຽບຮ້ອຍ ແລ້ວກໍອັນນີ້ກໍຈະເປັນສົມຜັກ ຊື້ສົມຜັກພີ່ນ້ອງບ້ານໜອງຄຳແຮດ. ອັນນີ້ຈະເປັນກຸ້ງແຫ້ງພີ່ນ້ອງ ຈະໃສ່ກັນກັບເສັ້ນເຂົ້າປຽກ ແຊບໆນຳກັນ ມາເດີ. ຈວດໂລດມື້ນີ້ ມາພີ່ນ້ອງ ມາ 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 ມານີ້ ໂອ້ໂຕ ເຕັມຄົກວ່າຍະເລີຍນີ້ ນີ້ ນ້ຳລາຍແຕກ ນ້ຳລາຍແຕກ. ປາແດກກໍມັກຫອມໜຶ່ງນີ້ ໃສ່ກຸ້ງ ໃສ່ສົມຜັກ ໃສ່ຜັກກາດຈອງແດ່ ໃສ່ຫຼາຍໆຢ່າງ ແຊບໃຫ້ເວົ້າ. ກຸ້ງກໍນົວໆ ພີ່ນ້ອງເອີຍ ກຸ້ງແມ່ເຖົ້າຂຶ້ນມາໃຫ້ມື້ເຊົ້ານີ້ ກຸ້ງໜອງຫັ້ນແຫຼະ ຂົ້ວເພື່ອຊິໃສ່ກັບຕຳນີ້ແຫຼະ ແຊບເລີຍ. ມາເດີ ມາເດີ ກິນນຳກັນພີ່ນ້ອງ ມາພີ່ນ້ອງ ມາ ມາ. ໂອ້ໂຕ ໃຜບໍ່ກືນນ້ຳລາຍນີ້ ປະໂທ ເກັ່ງເຕີບແຫຼະ. ນີ້ ຕາແຊບບໍ່ພີ່ນ້ອງເອີຍ ມາເດີ ກິນນຳກັນ ກິນມັນຊ່ວງ ເຮັດວຽກຫຼາຍມື້ແຫຼະ ພັກຜ່ອນມື້ນີ້ ສຳເລັດໜ້າທີ່ໄປ ເມື່ອຍ ສຽງປາກຈົນແຫບໆ. ໂຮຍກຸ້ງພີ່ນ້ອງ ກຸ້ງໂຮຍໜ້າ ນົວໆເລີຍນີ້. ມາ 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 ແຊບໆນຳກັນນີ້. ໂອ້ຍ ນ້ຳລາຍແຕກແລ້ວ ຮອກກິນກັນເດີ.